ອ້າວ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູອ່ອນມະນີວົງຄືເກົ່າເດີ. ມື້ນີ້ໄດ້ໂອກາດດີພີ່ນ້ອງ ໄດ້ມາຖ່າຍພາບກ່ຽວກັບຕົ້ນໄມ້ໃຫ້ໝາກ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ທີ່ພີ່ນ້ອງມາແຕ່ປະເທດຫວຽດນາມ ເອົາມາປູກຢູ່ບ້ານຫ້ວຍກອງເຮົາ. ອັນນີ້ເພິ່ນເອີ້ນວ່າໝາກກ້າ ໝາກກ້າ ແຕ່ວ່າຢູ່ບ້ານເຮົາບໍ່ມີດອກພີ່ນ້ອງ ແຕ່ວ່າເພິ່ນເອົາແນວພັນມາປູກຢູ່ບ້ານເຮົາເນາະ. ອັນນີ້ບັນຍາກາດທີ່ ອັນ ຕອນນີ້ຂ້າພະເຈົ້າຊິຄ່ອຍຂີ່ລົດຊົມວິວເນາະພີ່ນ້ອງເນາະ ກ່ຽວກັບສວນໄມ້ໃຫ້ໝາກເຮົາ. ເອົາເດີພີ່ນ້ອງເດີ. ໂອ້ຍ ຕິດຈັກກໍຍາກພີ່ນ້ອງ ດຽວເດີພີ່ນ້ອງເດີ. ເອົາ ຄ່ອຍໆ ເບິ່ງກັນເດີພີ່ນ້ອງເດີ. ອັນນີ້ຄືສວນໄມ້ໃຫ້ໝາກ ກ່ຽວກັບ ຊື່ວ່າໝາກກ້າ ທີ່ກວ້າງໃຫຍ່ສຸດສາຍຕາພີ່ນ້ອງ ຫຼາຍຮ້ອຍເຮັກຕາວ່າຊະ. ຄ່ອຍໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນພີ່ນ້ອງເນາະ ວ່າເປັນວິວທີ່ສວຍງາມທີ່ສຸດນະ ມີສອງຟາກທາງພີ່ນ້ອງເດີ. ອັນນີ້ເຂົາເອົາແນວພັນມາແຕ່ປະເທດຫວຽດນາມ ມາປູກຢູ່ເມືອງປາກຊ່ອງເຮົາ ແຕ່ວ່າລົດຊາດມັນແນວໃດ ຂ້າພະເຈົ້າກໍບໍ່ເຄີຍໄດ້ຊິມຈັກເທື່ອ ແຕ່ວ່າທີ່ຄ່ອຍຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງໄປນຳກັນ ພີ່ນ້ອງເດີ. ກວ້າງໃຫຍ່ເດ້ພີ່ນ້ອງ ຍາວສຸດສາຍຕາເລີຍ. ແຕ່ວ່າຂ້າພະເຈົ້າຊິພະຍາຍາມເກັບພາບໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນ ພີ່ນ້ອງເດີ. ມີສອງຟາກທາງເລີຍ ສອງຟາກທາງ. ອັນນີ້ແມ່ນວິຊາການມາແຕ່ປະເທດຫວຽດນາມ ມານຳພາພີ່ນ້ອງຄົນລາວປູກວ່າຊະ ເຮັດການກະເສດ ປູກຕົ້ນ ກ່ຽວກັບຕົ້ນໄມ້ໃຫ້ໝາກ ພີ່ນ້ອງເດີ. ແລ້ວກໍມີບ່ອນຂຸດເກັບນ້ຳມ້ຽນ ເອົາໄວ້ໃຊ້ໃນເວລາຍາມແລ້ງ. ງາມດີພີ່ນ້ອງ ສວຍງາມດີ ສຸດສາຍຕາເລີຍ. ດຽວຂ້າພະເຈົ້າຊິໃຫ້ເບິ່ງໝາກມັນເດີພີ່ນ້ອງ ໝາກ ຈັກໝາກມັນແນວໃດ ແຕ່ວ່າຖ້າວ່າຕົ້ນໃດມັນເປັນໝາກ ຂ້າພະເຈົ້າຊິໄດ້ເກັບພາບໃຫ້ພີ່ນ້ອງເບິ່ງວ່າຊັ້ນ ພີ່ນ້ອງເນາະ. ເບິ່ງເດີ ຕົ້ນໃດມັນມີໝາກຫັ້ນນະ. ຂ້າພະເຈົ້າເບິ່ງກ່ອນ ໝາກມັນຕົ້ນໃດພີ່ນ້ອງ ຢາກໃຫ້ພີ່ນ້ອງເບິ່ງນຳກັນ ກ່ຽວກັບໝາກກ້າ. ແຕ່ວ່າຢູ່ບ້ານເຮົາບໍ່ມີພີ່ນ້ອງ ຕົ້ນໄມ້ ແຕ່ວ່າເພິ່ນເອົາແນວພັນມາແຕ່ປະເທດຫວຽດນາມ ເອົາມາປູກຢູ່ບ້ານເຮົາ ແຕ່ວ່າໃຫ້ພີ່ໃຫ້ນ້ອງເບິ່ງໄປນຳກັນ. ຈອດລົດກ່ອນພີ່ນ້ອງເດີ ຈອດລົດກ່ອນ. ເດ້ ຕົ້ນນີ້ລະ ເຫັນໝາກມັນແລ້ວພີ່ນ້ອງ. ອັນນີ້ຄືໝາກກ້າ ໝາກກ້າຢູ່ບ້ານເຮົາກໍຄ້າຍຄືໝາກຄໍ້ພີ່ນ້ອງ ຄືໝາກຄໍ້ນະພີ່ນ້ອງ ໝາກຄໍ້ຢູ່ບ້ານເຮົານະ. ແຕ່ວ່າລົດຊາດມັນແບບໃດ ຂ້າພະເຈົ້າກໍບໍ່ເຄີຍໄດ້ກິນຈັກເທື່ອ ແຕ່ວ່າເບິ່ງຈັ່ງໜຶ່ງກໍຄືໝາກຄໍ້ຢູ່ຊຳເໜືອເຮົານະພີ່ນ້ອງ. ແຕ່ວ່າເບິ່ງແບບໜຶ່ງກໍຄືໝາກຄໍ້ຢູ່ພາກໃຕ້ເຮົາ ທີ່ເພິ່ນເອົາໄປກິນສົ້ມກິນຫຍັງຫັ້ນນະ. ອັນນີ້ຄືໝາກກ້າເດີພີ່ນ້ອງເດີ ເບິ່ງໄປນຳກັນ. ອັນນີ້ຄືໝາກມັນ ໝາກມັນກຳລັງຊິຈໍໝາກ ກໍບໍ່ໄດ້ຈໍແລ້ວພີ່ນ້ອງ ກຳລັງເປັນໝາກວ່າຊັ້ນ. ແຕ່ວ່າບາງໝາກກໍຈໍ ກຳລັງຈໍພີ່ນ້ອງ. ນີ້ຄືລຳຕົ້ນມັນ ລຳຕົ້ນມັນພີ່ນ້ອງ ພີ່ນ້ອງເດີ. ນີ້ໃບຂຽວງາມດີພີ່ນ້ອງ ພີ່ນ້ອງເດີ ຄ່ອຍເບິ່ງໄປນຳກັນ. ງາມບໍ່ພີ່ນ້ອງ ສວນ. ໄປຕໍ່ອີກພີ່ນ້ອງ ໄປຕໍ່ອີກ. ນ້ຳສົ້ມ ນ້ຳສົ້ມ ສວນໝາກກ້າ ບ້ານຫ້ວຍທອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ທີ່ສວຍງາມທີ່ສຸດວ່າຊັ້ນ. ງາມອີ່ຫຼີພີ່ນ້ອງ ວິວທຳມະຊາດ ຄືວ່າສຸດໃຈເລີຍພີ່ນ້ອງ. ອີກປະມານ 2 ປີຕໍ່ໜ້າ ຫຼືວ່າ 3 ປີຕໍ່ໜ້ານີ້ ໝາກກ້ານີ້ຈະໃຫ້ຜົນຜະລິດຫຼາຍວ່າຊັ້ນຊະ ຢ່າງມະຫາສານ. ແຕ່ວ່າເພິ່ນກໍຊິນຳສົ່ງຂາຍອອກຕ່າງປະເທດ ແຕ່ວ່າໄປປະເທດໃດຂ້າພະເຈົ້າກໍບໍ່ຮູ້ ແຕ່ວ່າເພິ່ນປູກຫຼາຍຂະໜາດນີ້ ເພິ່ນກໍຕ້ອງໄດ້ສົ່ງຂາຍອອກຕ່າງປະເທດນະ. ເຮັດເປັນສິນຄ້າວ່າຊັ້ນຊະ ກ່ຽວກັບການກະເສດ ພີ່ນ້ອງເນາະ ພີ່ນ້ອງເດີ. ງາມດີ. ອັນນັ້ນຄືພະນັກງານເພິ່ນ ພະນັກງານເພິ່ນກຳລັງເຮັດວຽກ. ງາມ ງາມ ງາມດີ ສຸດຍອດເລີຍ. ໄປເບິ່ງນຳກັນເດີພີ່ນ້ອງເດີ. ທາງລຸ່ມຄືສັນພູ ສັນພູ ບໍ່ແມ່ນສັນລະພີ່ນ້ອງ ກໍເທິງສັນພູ ເທິງໜ່ວຍພູ ເທິງອັນຫ້ວຍວ່າຊັ້ນ ທີ່ວິວທຳມະຊາດທີ່ສວຍສົດງົດງາມດີ. ງາມ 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 ໃຈເລີຍພີ່ນ້ອງ. ແຕ່ວ່າມັນສຸກ ແຕ່ວ່າໝາກກ້າສຸກນະພີ່ນ້ອງ. ຂ້າພະເຈົ້າຊິໄດ້ຂໍເພິ່ນ ຫຼືວ່າຊິຂໍຊື້ເພິ່ນ ຫຼືວ່າຂໍເພິ່ນຊື້ນຳພໍ່ໜ້າ ແລ້ວກໍຊິມາລອງຊີມເບິ່ງວ່າລົດຊາດມັນສ່ຳໃດ ແຊບສ່ຳໃດ. ງາມເດ້ພີ່ນ້ອງເນາະ ທຳມະຊາດທີ່ອຸດົມສົມບູນໄປດ້ວຍການກະເສດບ້ານເຮົາ ທີ່ພີ່ນ້ອງມາແຕ່ປະເທດຫວຽດນາມ ນຳເອົາມາປູກ ນຳເອົາມາປູກ ຫຼືວ່ານຳເອົາມາຂະຫຍາຍພັນກໍວ່າໄດ້ນະ ເອົາແນວພັນຕ່າງໆ ພີ່ນ້ອງເດີ. ພີ່ນ້ອງເນາະ ຄ່ອຍໆເບິ່ງນຳກັນພີ່ນ້ອງ. ງາມດີພີ່ນ້ອງ. ຊ່ວງເວລານີ້ກຳລັງມືດຝົນພີ່ນ້ອງ ມືດຟ້າມືດຝົນນີ້ ແຕ່ວ່າບັນຍາກາດບໍ່ຄ່ອຍດີປານໃດ ແຕ່ວ່າຫົວໜ້າເພິ່ນບໍ່ຂີ່ລົດມາ. ສະບາຍດີ ຫົວໜ້າ ໜ້າຫ່ວງ. ຂີ່ລົດກາຍໄປໜຶ່ງ ບໍ່ແມ່ນຫົວໜ້າຫ່ວງ ວ່າອັນນັ້ນຫົວໜ້າໃຫຍ່ເພິ່ນ. ເນາະ ໄປເບິ່ງນຳກັນເດີພີ່ນ້ອງເດີ. ອັນນີ້ຄືສວນໝາກກ້າ ເພິ່ນເອົາແນວມາແຕ່ປະເທດຫວຽດນາມ ເອົາມາປູກຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ເປັນສວນທີ່ກວ້າງໃຫຍ່ຫຼາຍຮ້ອຍເຮັກຕາວ່າຊະ. ເພິ່ນ ຖ້າວ່າ 2-3 ປີຕໍ່ໜ້າ ທີ່ເພິ່ນໃຫ້ຜົນຜະລິດນະ ຖ້າວ່າຕົ້ນໄມ້ໃຫ້ໝາກຜົນຜະລິດ ເພິ່ນຊິນຳຂາຍອອກຕ່າງປະເທດ. ແຕ່ວ່າປະເທດໃດກໍ ຂ້າພະເຈົ້າກໍບໍ່ຮູ້ແຫຼະ ແຕ່ວ່າເພິ່ນປູກຫຼາຍຂະໜາດນີ້ນະພີ່ນ້ອງ ເພິ່ນກໍຕ້ອງໄດ້ນຳສົ່ງຂາຍອອກຕ່າງປະເທດ. ເດີ ພີ່ນ້ອງເດີ. ໂອ້ຍ ນີ້ບໍ່ໄດ້ຄ່ອຍເກັບພາບພີ່ນ້ອງ ເກັບພາບໄວ້ວ່າຊັ້ນ ຂີ່ລົດ. ເອົາ ກໍໃຫ້ພີ່ນ້ອງເບິ່ງໝາກນີ້ບາດໜຶ່ງ ໝາກກ່ຽວກັບໝາກກ້າ ເບິ່ງໝາກ ມັນກໍມີບາງຕົ້ນມີໝາກຫຼາຍ ບາງຕົ້ນກໍບໍ່ມີໝາກ. ອັນນີ້ໝາກມັນ ແລ້ວບາງຕົ້ນກໍໝາກກຳລັງເປັນຫຼາຍພີ່ນ້ອງ. ອັນນີ້ໝາກກ້າພີ່ນ້ອງເດີ ພີ່ນ້ອງເດີ ກ່ຽວກັບໝາກກ້າເຮົາ ເກັບພາບງາມໃຫ້ພີ່ນ້ອງເບິ່ງ. ອັນນີ້ຄືໝາກກ້າ ງາມອີ່ຫຼີພີ່ນ້ອງ ໝາກມັນ ໃຫ້ພີ່ນ້ອງເບິ່ງແຈ້ງໆຄັກໆ ງາມພີ່ນ້ອງເນາະ. ນີ້ຕົ້ນມັນ ໃບມັນເດີພີ່ນ້ອງເດີ ທັງລຳຕົ້ນທັງໃບ. ເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍ ກ່ຽວກັບສວນໝາກກ້າເຮົາ ຕົ້ນໄມ້ໃຫ້ໝາກ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ທີ່ພີ່ນ້ອງມາແຕ່ປະເທດຫວຽດນາມ ເອົາມາປູກ ວ່າຊະ. ເອົາ ຂໍຂອບອົກຂອບໃຈເດີພີ່ນ້ອງ ຜູ້ໃດຕິດຕາມຄລິບຄຳພູ ອ່ອນມະນີວົງ ຂໍໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງຄູ່ຄົນເດີ. ຂໍຂອບໃຈຫຼາຍ.